າຍຄົນອາດຈະສົງໄສໃນບ່າວແຈັບນະວ່າ ເຮັດງານຫຼືບໍ່ ຄືເຫັນຖ່າຍຄລິບຕະຫຼອດ. ບ່າວແຈັບຈະບອກແນວນີ້ເນາະທຸກຄົນ ບາງຄັ້ງເສົາອາທິດບ່າວແຈັບຢຸດ ສ່ວນຕອນກາງຄືນຕອນຄ່ຳ ບ່າວແຈັບເລີກງານເນາະ ບ່າວແຈັບເຂົ້າບ້ານມາ 5 ໂມງ ຮອດຫ້ອງ 5 ໂມງ 5 ໂມງກວ່ານີ້ ບ່າວແຈັບຈະຂຶ້ນມໍໄຊ ຂີ່ອອກມາຈາກຫ້ອງ ແລ້ວກໍໄປຫາຖ່າຍຄລິບ ຫ້ອງເພື່ອນຕົ້ນບ້າງ ໄປຫາບ່າວໂປ້ບ້າງ ໄປຫາບ່າວນ້ອຍບ້າງເນາະ ຫຼາຍໆຄົນ. ແຕ່ມື້ນີ້ກໍໄປຫາເພື່ອນຕົ້ນມາແລ້ວນະ ກໍຈະກັບໄປຫ້ອງເນາະ. ທຸກວັນບ່າວແຈັບຈະຕ້ອງນອນ ບໍ່ຕີ 1 ກໍຕີ 2 ເນາະທຸກຄົນ ບໍ່ຕີ 1 ຕີ 2 ເນາະ ຈາກບ່າວແຈັບຈະຖ່າຍຄລິບແລ້ວ ແລ້ວກໍມີການຕັດຄລິບເພື່ອລົງ ນຳມາລົງ ມາໂພສເນາະທຸກຄົນ. ອາດຈະນອນເດິກ ເພາະວ່າຕອນເຊົ້າບ່າວແຈັບອາດຈະຕື່ນສາຍໄດ້ 8 ໂມງກວ່າໆເນາະ ຕື່ນມາເຮັດວຽກເຮັດງານ ມັນກໍເລີຍແບບວ່າ ຄ່ອນຂ້າງທີ່ຈະມີຄລິບລົງ. ແຕ່ຖ້າເກີດງານຫຍຸ້ງອີ່ຫຼີ ຕ້ອງຕື່ນເຊົ້າ ຈຳເປັນຈະຕ້ອງເຮັດງານກ່ອນເວລາ ກໍ 7 ໂມງ 8 ໂມງນີ້ເຮັດງານແລ້ວຫັ້ນນະ. ປົກກະຕິວ່າຈະເຮັດ 9 ໂມງນະ ແຕ່ເຮົາຕ້ອງຕຽມຕົວກ່ອນ. ຖ້າມີງານຫຼາຍອີ່ຫຼີ ລູກຄ້າເລັ່ງອີ່ຫຼີ ເຖົ້າແກ່ສັ່ງກໍຈະຕື່ນຈັກ 6 ໂມງ 7 ໂມງນີ້ມາເຮັດງານ ກໍອາດຈະຄລິບອາດຈະນ້ອຍເນາະ ຄລິບອາດຈະນ້ອຍ ອາດຈະບໍ່ຄ່ອຍໄດ້ລົງເນາະ. ບໍ່ແມ່ນຢູທູບເບີທີ່ເຕັມອັດຕາເໝືອນຄົນອື່ນ ວ່າຈະຕ້ອງເຮັດຢູທູບເບີເລີຍ. ແນ່ນອນລະ ຖ້າເກີດວ່າຈະເຮັດຢູທູບເບີເລີຍ ແຕ່ຕ້ອງຍອມຮັບວ່າບໍ່ສາມາດລ້ຽງຊີບເອງໄດ້ແນ່ນອນເນາະທຸກຄົນ ບອກຕົງໆ. ເພາະສະນັ້ນແລ້ວ ການທຳງານຄືຫຼັກ. ເຖິງບ່າວແຈັບຈະທຳຢູທູບ ແຕ່ບ່າວແຈັບກໍທຳງານໃຫ້ຈົບພາລະກິດຂອງບ່າວແຈັບກ່ອນ ຄືເຮັດຕາມໜ້າທີ່ບ່າວແຈັບໃຫ້ແລ້ວ ໃຫ້ເສັດສິ້ນ ບ່າວແຈັບຈຶ່ງສາມາດອອກໄປທຳຄອນເທັນ ທຳຄລິບ ຖ່າຍຄລິບ ຖ່າຍວິດີໂອກັບໝູ່ໄດ້ເນາະ. ສະຫວັດດີຄັບຜົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຍາມຄ່ຳຄືນເນາະທຸກຄົນເນາະ. ມື້ນີ້ບ່າວແຈັບມາຖ່າຍຈຸດນີ້ເນາະ ຕົງທີ່ບ່າວແຈັບຢືນຢູ່ນີ້ກໍຄືເປັນເສັ້ນເທບພະລັກເນາະທຸກຄົນເນາະ. ທີ່ບ່າວແຈັບຫັນກ້ອງໄປນີ້ ວິ່ງມາຈາກທາງວັດຊະລະພົນ ຫຼືວ່າສຸຂາພິບານ 5 ເນາະທຸກຄົນເນາະ. ດຽວບ່າວແຈັບຈະວິ່ງ ຖ້າໄປທາງນີ້ເນາະ ໄປທາງນີ້ຈະໄປທາງບິກຊີສະພານໃໝ່ເນາະ ພະຫົນໂຍທິນ. ດຽວບ່າວແຈັບຈະຂຶ້ນສະພານຕົງນີ້ ແລ້ວກະຖ່າຍພາບບັນຍາກາດມຸມສູງໃຫ້ທຸກຄົນໄດ້ເບິ່ງໃນຍາມຄ່ຳຄືນ ຕົງເສັ້ນເທບພະລັກນະຄັບທຸກຄົນ. ບ່າວແຈັບກໍຂຶ້ນມາຕົງສະພານລອຍແລ້ວທຸກຄົນເນາະ. ສະພານລອຍເພິ່ນກໍຈະມີໄຟສ່ອງສະຫວ່າງເນາະທຸກຄົນ ກາງຄືນກໍຄືກາງວັນເນາະ. ນີ້ ໂອ້ໂຫ ນີ້ທຸກຄົນ ເປັນບັນຍາກາດຍາມຄ່ຳຄືນທຸກຄົນ ຍາມຄ່ຳຄືນ ປະມານ 4 ທຸ່ມກວ່າໆ ເກືອບ 5 ທຸ່ມເນາະທຸກຄົນເນາະ. ມື້ນີ້ກໍບ່າວແຈັບກໍເດີນທາງຄົນດຽວອີກແລ້ວທຸກຄົນ. ເມື່ອວານນີ້ກໍຄົນດຽວ ມື້ນີ້ກໍມາຄົນດຽວເນາະທຸກຄົນເນາະ. ຫຼາຍຄົນອາດຈະສົງໄສໃນບ່າວແຈັບນະວ່າ ເຮັດງານຫຼືບໍ່ ຄືເຫັນຖ່າຍຄລິບຕະຫຼອດ. ບ່າວແຈັບຈະບອກແນວນີ້ເນາະທຸກຄົນ ບາງຄັ້ງເສົາອາທິດບ່າວແຈັບຢຸດ ສ່ວນຕອນກາງຄືນຕອນຄ່ຳ ບ່າວແຈັບເລີກງານເນາະ ບ່າວແຈັບເຂົ້າບ້ານມາ 5 ໂມງ ຮອດຫ້ອງ 5 ໂມງ 5 ໂມງກວ່ານີ້ ບ່າວແຈັບຈະຂຶ້ນມໍໄຊ ຂີ່ອອກມາຈາກຫ້ອງ ແລ້ວກໍໄປຫາຖ່າຍຄລິບ ຫ້ອງເພື່ອນຕົ້ນບ້າງ ໄປຫາບ່າວໂປ້ບ້າງ ໄປຫາບ່າວນ້ອຍບ້າງເນາະ ຫຼາຍໆຄົນ. ແຕ່ມື້ນີ້ກໍໄປຫາເພື່ອນຕົ້ນມາແລ້ວນະ ກໍຈະກັບໄປຫ້ອງເນາະ. ທຸກວັນບ່າວແຈັບຈະຕ້ອງນອນ ບໍ່ຕີ 1 ກໍຕີ 2 ເນາະທຸກຄົນ ບໍ່ຕີ 1 ຕີ 2 ເນາະ ຈາກບ່າວແຈັບຈະຖ່າຍຄລິບແລ້ວ ແລ້ວກໍມີການຕັດຄລິບເພື່ອລົງ ນຳມາລົງ ມາໂພສເນາະທຸກຄົນ. ອາດຈະນອນເດິກ ຕື່ນມາເຮັດວຽກເຮັດງານ ມັນກໍເລີຍແບບວ່າ ຄ່ອນຂ້າງທີ່ຈະມີຄລິບລົງ. ແຕ່ຖ້າເກີດງານຫຍຸ້ງອີ່ຫຼີ ຕ້ອງຕື່ນເຊົ້າ ຈຳເປັນຈະຕ້ອງເຮັດງານກ່ອນເວລາ ກໍ 7 ໂມງ 8 ໂມງນີ້ເຮັດງານແລ້ວຫັ້ນນະ. ປົກກະຕິວ່າຈະເຮັດ 9 ໂມງນະ ແຕ່ເຮົາຕ້ອງຕຽມຕົວກ່ອນ. ຖ້າມີງານຫຼາຍອີ່ຫຼີ ລູກຄ້າເລັ່ງອີ່ຫຼີ ເຖົ້າແກ່ສັ່ງກໍຈະຕື່ນຈັກ 6 ໂມງ 7 ໂມງນີ້ມາເຮັດງານ ກໍອາດຈະຄລິບອາດຈະນ້ອຍເນາະ ຄລິບອາດຈະນ້ອຍ ອາດຈະບໍ່ຄ່ອຍໄດ້ລົງ ລົງນ້ອຍແບບນີ້ນະ ອາດຈະມີບ້າງ ແຕ່ວ່າສ່ວນຫຼາຍບ່າວແຈັບຈະໄປຖ່າຍໃຫ້ໄດ້ຫຼາຍໆຄລິບຕໍ່ວັນເນາະ. ເຮົາອາດຈະ ຫາສະຖານທີ່ ນັດສະຖານທີ່ກັບເພື່ອນ ແລ້ວກໍໄປເນາະນະ. ອັນນີ້ກໍເປັນສິ່ງໜຶ່ງທີ່ແຮງງານ ຢູທູບເບີແຮງງານຕ້ອງທຳ ຕ້ອງເຮັດເນາະ ຕ້ອງແບ່ງເວລານະທຸກຄົນເນາະ. ແລ້ວກໍຍັງໂຊກດີທີ່ມັນກໍເປັນຄວາມມັກຄວາມຊອບນຳແດ່ນະທຸກຄົນ. ຖ້າເກີດວ່າທຸກຄົນເຮັດແຄ່ຢາກໄດ້ເງິນຢ່າງດຽວ ບໍ່ມີຄວາມມັກຄວາມຊອບເລີຍນີ້ ເມື່ອຍເດ້ທຸກຄົນ ອາດຈະລຳບາກແດ່ນະ. ອັນນີ້ບັນຍາກາດຍາມຄ່ຳຄືນທີ່ຖະໜົນເທບພະລັກເນາະທຸກຄົນເນາະ ເສັ້ນເທບພະລັກເນາະທຸກຄົນເນາະ. ກໍເປັນປະມານນີ້ທຸກຄົນ. ດຽວບ່າວແຈັບຈະແພນກ້ອງໃຫ້ເບິ່ງຫຼາຍໆຈຸດເນາະທຸກຄົນເນາະ. ທີ່ບ່າວແຈັບຫັນກ້ອງໄປນີ້ກໍຄືເປັນໄປທາງບິກຊີສະພານໃໝ່ ຫຼືວ່າພະຫົນໂຍທິນເນາະທຸກຄົນເນາະ ໄປຕັດສະພານພະຫົນໂຍທິນ. ແຕ່ເພິ່ນເຮັດສະພານ ທາງຍົກລະດັບຂ້າມເສັ້ນພະຫົນໂຍທິນໄປຍັງວິພາວະດີລັງສິດທຸກຄົນນີ້ ເພິ່ນເຮັດໃໝ່ ແຕ່ບໍ່ທັນໄດ້ເປີດໃຊ້ບໍລິການນະ ແຕ່ວ່າແລ້ວໄປແລ້ວ ໂອ້ ຖືວ່າຄືບໜ້າໄປແລ້ວເກືອບ 100% ນະທຸກຄົນນະ. ແຕ່ວ່າຢູ່ໄກ ທຸກຄົນຈະເຫັນຫຼືບໍ່ ບໍ່ຮູ້ເນາະທຸກຄົນເນາະ. ໄກແຮງແລ້ວ ບ່າວແຈັບໄກແຮງ ບ່າວແຈັບຊູມໃຫ້ເບິ່ງເນາະນະ. ໂອ້ ເນີ້ຍ ອັນນີ້ຄືບັນຍາກາດຍາມຄ່ຳຄືນເນາະທຸກຄົນເນາະ. ສອງຂ້າງທາງເນາະທຸກຄົນເນາະ ຂອງຖະໜົນກໍຈະມີຮ້ານອາຫານທຸກຄົນເນາະ ຮ້ານອາຫານ. ນີ້ທຸກຄົນ ເວລາສ່ຳນີ້ກໍ 4 ທຸ່ມກວ່າໆເນາະ ທຸກຄົນກໍຍັງມານັ່ງກິນເນາະທຸກຄົນ. ອັນນີ້ຄືປະເທດໄທເນາະທຸກຄົນ ຄືອັນນີ້ຍັງອາດຈະບໍ່ແມ່ນແບບທີ່ແບບວ່າກາງຄືນຄຶກຄື້ນອີ່ຫຼີນະ. ຖ້າເກີດໄປແຖວສຸຂຸມວິດນະ ທຸກຄົນກໍຈະຮູ້ວ່າຕີ 3 ຕີ 4 ນີ້ເໝືອນແບບປົກກະຕິ ເໝືອນກາງວັນປົກກະຕິເລີຍນະ. ແຕ່ອັນນີ້ກໍຖືວ່າ 5 ທຸ່ມທ່ຽງຄືນນີ້ຍັງເຫັນເນາະ ເສັ້ນນີ້ກໍຍັງເຫັນເນາະ. ຕອນກາງເວັນອາດຈະບໍ່ໄດ້ແບບວ່າສ່ຳຕອນກາງຄືນສ່ຳນະ ຕົງນີ້ນະ. 5 ທຸ່ມທ່ຽງຄືນຕີ 1 ນີ້ກໍຍັງພໍເຫັນຄົນມາກິນເຂົ້າກິນນ້ຳນະທຸກຄົນ. ນີ້ຄືປະເທດໄທ ນີ້ຄືເມືອງເສດຖະກິດການທ່ອງທ່ຽວທີ່ຮຸ່ງເຮືອງ. ເຂົາຈະຕ້ອງເປັນແບບນີ້ ຈະບໍ່ງຽບເຫງົາ ບໍ່ເຫງົາຫງອຍ ບໍ່ຊົບເຊົາທຸກຄົນ ຈະມີຄວາມຄຶກຄື້ນຢູ່ຕະຫຼອດເວລາແບບນີ້ນະເນາະ. ແລ້ວບ່າວແຈັບຈະພາໄປເບິ່ງທາງນັ້ນເນາະທຸກຄົນ. ທາງນີ້ກໍມີ ເຫັນບໍ່? ເຫັນບໍ່ທຸກຄົນ? ເຂົ້າໄປຂ້າງໃນກໍໜ້າຊິເປັນຕົງພຸ້ນເນາະ ໜ້າຊິເປັນຮ້ານເບຍບໍ່ ຫຼືວ່າຮ້ານເຫຼົ້າ ຫຼືວ່າຜັບ ຫຼືວ່າບາ ບ່າວແຈັບບໍ່ຮູ້ເນາະ ເພາະວ່າແຈັບບໍ່ເຄີຍມາ ແຕ່ເຫັນໂລໂກ້ຂອງເບຍເນາະທຸກຄົນເນາະ. ອັນນີ້ກໍເປັນຮ້ານອາຫານທົ່ວໄປນີ້ທຸກຄົນເຫັນບໍ່? ຮ້ານອາຫານທົ່ວໄປ. ຖືວ່າໄຟສວຍງາມ ຍາມຄືນບັນຍາກາດນີ້ ໂອ້ ມານັ່ງກິນເນາະ. ຖ້າຜູ້ໃດມີແຟນມີຫຍັງນີ້ ມາພາກັນມາກິນເຂົ້າກິນນ້ຳນີ້ແຮງມ່ວນທຸກຄົນ. ມັນກໍຊິໄດ້ບັນຍາກາດເດ້. ຂະໜາດບ່າວແຈັບມາຜູ້ດຽວກໍຍັງເຫັນ ແລ້ວກໍຍັງມີຄວາມສຸກນະ ມາຢືນເບິ່ງໄຟນີ້. ໂອເຄແລ້ວເນາະທຸກຄົນ ຖ້າເກີດວ່າຄົນທີ່ມີຄອບຄົວ ເຂົາເຈົ້າກໍອາດຈະມີຄວາມສຸກກັບການຢູ່ໃນຫ້ອງກໍໄດ້ເນາະ. ແຕ່ບ່າວແຈັບໂຕຄົນດຽວ ຢາກໄປໃສກໍໄປໄດ້ເນາະ. ຈິງໆແລ້ວເສັ້ນນີ້ລົດຈະຫຼາຍຕອນຄ່ຳໆເນາະ ຕອນຄ່ຳໆ. ຕອນກາງເວັນແທ້ກໍບໍ່ຄ່ອຍຫຼາຍປານໃດ ເສັ້ນນີ້ບໍ່ຄ່ອຍຫຼາຍປານໃດລົດ ກໍຊິຫຼາຍກວ່ານີ້ຈັກໜ້ອຍ. ແຕ່ຖ້າຕອນຊ່ວງໃກ້ຄ່ຳໆນະ ໂອ້ ຈະແໜ້ນແຮງ ໂດຍສະເພາະອອກສູ່ພະຫົນນີ້ ຫຼາຍຂະໜາດ. ຖະໜົນນີ້ກໍບໍ່ແມ່ນນ້ອຍໆເດ້ ຝັ່ງລະສາມເລນນະ ຫົກເລນນະຖະໜົນນີ້. ມື້ນີ້ກໍຢ່າງທີ່ບ່າວແຈັບເວົ້າໄປແຕ່ຕົ້ນເນາະ ກໍເປັນອີກວັນໜຶ່ງທີ່ບ່າວແຈັບອອກມາຖ່າຍຄລິບທຳຄອນເທັນກັບເພື່ອນເນາະ. ບ່າວແຈັບນັ້ນຢູ່ໄກຈາກບ່າວຕົ້ນ ບ່າວໂບ້ ກັບບ່າວໂບ້ນີ້ໄກແຮງເລີຍທຸກຄົນ ເພາະວ່າບ່າວແຈັບຢູ່ ຈະວ່າລັງສິດກໍແມ່ນ ກໍຄືລຳລູກກາຄອງ 4 ເນາະ ຄອງ 4 ທັນຍະ ກໍຕິດໆກັບລັງສິດເນາະທຸກຄົນເນາະ. ໃນຂະນະທີ່ບ່າວໂບ້ຢູ່ທີ່ພະປະແດງບໍ່ ບ່າວໂບ້ ຫຼືວ່າບາງປູແຫຼະເນາະ ຮູ້ສຶກວ່າຈະເປັນບາງປູນະ ບ່າວໂບ້ຢູ່ບາງປູເນາະ ສະໝຸດປາການ. ບ່າວແຈັບຢູ່ປະທຸມ ບ່າວໂບ້ຢູ່ສະໝຸດປາການ ຄືຕ້ອງຂ້າມກຸງເທບອະ ຫາກັນ. ບ່າວຕົ້ນກໍເຊັ່ນກັນນະ ທີ່ຈິງບ່າວຕົ້ນກໍຢູ່ນົນທະບູລີເໝືອນກັນເນາະ ແຕ່ວ່າໄລຍະທາງຈາກບ່າວແຈັບໄປຫາບ່າວຕົ້ນຊິໃກ້ກວ່າ ຂີ່ມໍໄຊໄປໄດ້ເຖິງໄວກວ່າເນາະນະ. ແຕ່ສິ່ງໜຶ່ງທີ່ບ່າວແຈັບຕ້ອງທຳກໍຄື ເພື່ອນ ນອກຈາກບ່າວໂບ້ແລ້ວ ບໍ່ມີໃຜມາຫາບ່າວແຈັບໄດ້ເນາະນະທຸກຄົນເນາະ. ໜຶ່ງ ຕ້ອງແບບນີ້ນະ ໜຶ່ງ ຄືລົດໄຟຟ້າກໍບໍ່ຮອດບ່ອນບ່າວແຈັບຢູ່ເນາະ ຫ່າງໄປອີກຫຼາຍກິໂລຈາກບ່ອນບ່າວແຈັບຢູ່ເນາະ. ສົມມຸດວ່າເສັ້ນລຳລູກກາແທ້ ບໍ່ແມ່ນເດ້ ບ່າວແຈັບຢູ່ ບໍ່ແມ່ນເສັ້ນລຳລູກກາແທ້ ຊິວ່າເມ່ນຫຼັກເນາະ ຕ້ອງອອກໄປອີກ ຕ້ອງອອກໄປອີກເນາະ ຕ້ອງອອກລຽບຄອງໄປອີກເນາະນະ ເສັ້ນເລັກເສັ້ນນ້ອຍໄປອີກນະ ຖະໜົນກໍຫັ້ນນະ ໝາຍເຖິງວ່າເປັນເສັ້ນລອງໄປອີກຊີ້ນະ ບໍ່ແມ່ນເສັ້ນຫຼັກ. ສົມມຸດບ່າວຕົ້ນຈະມາຫາ ໜຶ່ງ ບ່າວຕົ້ນກະມີຄອບຄົວເນາະ ມັນກະຊິເປັນເລື່ອງຍາກ ກະຊິມີບ່າວໂບ້ເນາະ ທີ່ສາມາດຂັບລົດມາຫາໄດ້ ເພາະວ່າຖ້າເກີດມາຕ້ອງແທັກຊີເທົ່ານັ້ນເນາະທຸກຄົນເນາະ. ຖ້າເກີດວ່າຜູ້ບໍ່ມີລົດເນາະ ໃນເມື່ອບ່າວໂບ້ລາວມີລົດ ລາວກໍສາມາດມາຫາໄດ້ເນາະຫັ້ນນະ ແຕ່ກະມັນຢູ່ໄກກັນ ກໍນານໆຫາກັນເທື່ອໜຶ່ງເນາະທຸກຄົນເນາະ ນອກຈາກນັດໝາຍກັນ. ສ່ວນເພື່ອນຕົ້ນເຂົາແນ່ນອນແຫຼະ ມີຄອບຄົວເຂົາມາຫາບໍ່ໄດ້. ສ່ວນບ່າວນ້ອຍເອງກໍບໍ່ເຄີຍ ເຄີຍມາຫາບ່າວແຈັບເທື່ອໜຶ່ງເນາະ ແຕ່ວ່າດ້ວຍຄວາມທີ່ບ່າວນ້ອຍກໍບໍ່ໄດ້ມີລົດ ບ່າວນ້ອຍກໍຕ້ອງນັ່ງລົດໄຟຟ້າ ແລະກໍນັ່ງແທັກຊີ ຖ້າຈະມາກໍອາດຈະເປືອງເງິນອີກນະ ຖືວ່າຕ້ອງໃຊ້ເງິນ ເພາະມັນກໍໄກກັນເຕີບເນາະນະ. ສ່ວນບ່າວຍອດກໍແຮ່ງໄປບໍ່ຖືກຊ້ຳ ບ່າວຍອດເພິ່ງຈະເຄີຍມາເນາະ ເມົາຫຼັງກໍແລ້ວແຕ່ຢູ່ກັບບ່າວຕົ້ນນັ້ນແຫຼະ ເຂົາກໍມາບໍ່ຖືກຢູ່ແລ້ວລະນະ ແຕ່ເຂົາກໍບໍ່ໄດ້ມີລົດ ຍັງນັ່ງລົດກໍຍັງບໍ່ເປັນຄືບ່າວຕົ້ນຊ້ຳ. ບ່າວແຈັບສາມາດໄປຫາເກືອບທຸກຄົນເນາະທຸກຄົນເນາະ ດ້ວຍທີ່ບ່າວແຈັບໃຊ້ມໍເຕີໄຊຂອງເຖົ້າແກ່ນະທຸກຄົນ ຂອງເຖົ້າແກ່ເນາະ ເພິ່ນກໍເໝືອນກັບໃຫ້ບ່າວແຈັບໃຊ້ມໍເຕີໄຊຄັນນັ້ນ ກໍຄືໃຫ້ໃຊ້ໃນເລື່ອງສ່ວນຕົວຫຍັງກໍໄດ້ເລີຍເນາະ ພຽງແຕ່ເຮົາອາດຈະພັງຫຍັງຂຶ້ນມາ ເຮົາກໍຕ້ອງສ້ອມເອງ ຊື້ທຸກຢ່າງໃຊ້ເອງເນາະ ແລ້ວກໍຕໍ່ ພລບ ຫຍັງ ເຮົາກໍອອກເອງ ເພາະເຮົາໃຊ້ເດ້ຫັ້ນນະ ແລ້ວກໍເຮົາກໍຕ້ອງດູແລເອງເຮົາຫັ້ນນະ ຄືມໍໄຊ. ເພາະສະນັ້ນ ສ່ວນນີ້ແຫຼະເຮັດໃຫ້ບ່າວແຈັບສາມາດໄປຫາໝູ່ໄດ້ເກືອບທຸກຄົນ ແລ້ວກໍສ່ວນຫຼາຍຈະໄປຫາໝູ່ເນາະ ໝູ່ກໍອາດຈະບໍ່ຢາກມາຫາ ແຕ່ບ່າວແຈັບແບບຢູ່ຄົນດຽວອີກ ມັນກໍຢູ່ໃກ້ໝູ່ຂະໜາດເນາະ ກໍເລີຍວ່າ ຖ້າບໍ່ໄປຫາໝູ່ ຢູ່ຄົນດຽວກໍອອກຈະເຫງົາໆ ແລ້ວກໍທຳຄອນເທັນກໍມັນກໍຕັນເນາະນະ ກໍຢາກໄປພໍ້ໝູ່ກໍຕ້ອງໄປເນາະທຸກຄົນເນາະ. ບ່າວຕູ້ເອງກໍຖືວ່າບ່າວຕູ້ກັບບ່າວຕົ້ນກໍບໍ່ໄກກັນນະ ໃກ້ກັນນະ ບ່າວຕູ້ກໍຢູ່ໃນໃກ້ໆກັບບ່າວຕົ້ນເລີຍເນາະ ກັບບ່າວໂບ້ເອງ ບ່າວຕູ້ກໍອາດຈະໃກ້ກັນຢູ່ ແຕ່ກໍຍັງໃກ້ກວ່າບ່າວແຈັບເນາະ ທຸກຄົນກໍຢູ່ໃກ້ກວ່າບ່າວແຈັບເນາະ ບ່າວແຈັບເອົາຫ່າງໄປກວ່າທຸກຄົນຈິງໆ ແຕ່ວ່າບ່າວແຈັບຈະເປັນຄົນບໍ່ໄດ້ຢູ່ໃນຫ້ອງ ຄ່ຳມາກໍຕ້ອງແລ່ນໄປຫາໝູ່ເນາະ ແລ່ນໄປຫາໝູ່ ຖ້າບໍ່ໄດ້ເຈີພໍ້ໝູ່ກໍອອກໄປຫາຖ່າຍຄລິບແບບນີ້ແຫຼະ ຄົນດຽວແບບນີ້ແຫຼະທຸກຄົນ ກໍຄ່ຳໆມືດໆແບບນີ້ແຫຼະເນາະຫັ້ນນະ ກໍຊິເປັນການເດີນທາງຢູ່ຕະຫຼອດເນາະ ບ່າວແຈັບບໍ່ໄດ້ຢຸດ. ຖ້າຊ່ວງທີ່ບ່າວໂບ້ອອກຕ່າງຈັງຫວັດ ບາງຄັ້ງບ່າວແຈັບກໍອອກນຳເນາະ ເມື່ອກ່ອນ ແຕ່ຕອນນີ້ບໍ່ໄດ້ຄ່ອຍອອກ ບໍ່ໄດ້ຄ່ອຍອອກກັບບ່າວໂບ້ປານໃດຫັ້ນນະ ແຕ່ກໍຄົງຈະຫຼັງສົງການກໍອາດຈະຫາຈັງຫວະອອກໄປນຳກັນອີກເນາະທຸກຄົນເນາະ ໄປຫາຖ່າຍບັນຍາກາດຕ່າງຈັງຫວັດມາຝາກພີ່ຝາກນ້ອງສູ່ຄົນໄດ້ເບິ່ງໄດ້ຊົມນຳກັນນະທຸກຄົນເນາະ. ສ່ວນມື້ນີ້ເອງກໍອອກຈາກຈຸດນີ້ໄປ ບ່າວແຈັບກໍຈະກັບຫ້ອງ ກໍຖືວ່າຕ້ອງໃຊ້ເວລາອີກປະມານສັກ ໜ້າຈະເກີນເຄິ່ງຊົ່ວໂມງນະ ເກືອບຊົ່ວໂມງນີ້ ບ່າວແຈັບຈະໄປຮອດຫ້ອງ ເພາະວ່າແຈັບເອງກໍບໍ່ໄດ້ຂັບໄວເນາະນະ ໄປຮອດຫ້ອງກໍອາດຈະໄປນັ່ງຕັດຄລິບຕັດຫຍັງລົງໄວ້ມື້ອື່ນ ແລ້ວກໍກວ່າຈະໄດ້ນອນກໍພຸ້ນແຫຼະ ຕີ 2 ຄືບ່າວແຈັບຈະນອນເດິກເກືອບທຸກຄືນນະທຸກຄົນ ຍອມຮັບວ່າບ່າວແຈັບ ຈິງໆ ບ່າວແຈັບແບບງ່ວງງ່າຍນະ ປຶບ ນັ່ງບໍ່ໄດ້ນະ ຄັນບໍ່ຂະຫຍັບຕົວເອງງ່ວງເລີຍ ນອນຫຼັບເລີຍ ຫຼັບໄດ້ເລີຍ ແຕ່ວ່າເຮົາຕ້ອງຝືນຕົວເອງກ່ອນ ຕັດຄລິບກ່ອນ ໃຫ້ໄດ້ລົງສັກຄລິບໜຶ່ງ ແລ້ວມື້ອື່ນເຊົ້າຄ່ອຍຕື່ນມາຕັດອີກ ລົງອີກຄລິບໜຶ່ງເນາະນະ ມັນກໍຈະເປັນຢູ່ແບບນີ້ເນາະ ມັນຊີວິດຂອງແຮງງານລາວ ຢູທູບເບີແຮງງານລາວເນາະທຸກຄົນເນາະ. ເຮົາບໍ່ແມ່ນຢູທູບເບີທີ່ເຕັມອັດຕາເໝືອນຄົນອື່ນ ວ່າຈະຕ້ອງເຮັດຢູທູບເບີເລີຍ ແນ່ນອນ ຖ້າເກີດວ່າຈະເຮັດຢູທູບເບີເລີຍ ແຕ່ຕ້ອງຍອມຮັບວ່າບໍ່ສາມາດລ້ຽງຊີບເອງໄດ້ແນ່ນອນເນາະທຸກຄົນ ບອກຕົງໆ. ເພາະສະນັ້ນແລ້ວ ການທຳງານຄືຫຼັກ ເຖິງບ່າວແຈັບຈະທຳຢູທູບ ແຕ່ບ່າວແຈັບກໍທຳງານໃຫ້ຈົບພາລະກິດຂອງບ່າວແຈັບກ່ອນ ຄືເຮັດຕາມໜ້າທີ່ບ່າວແຈັບໃຫ້ແລ້ວ ໃຫ້ເສັດສິ້ນ ບ່າວແຈັບຈຶ່ງສາມາດອອກໄປທຳຄອນເທັນ ທຳຄລິບ ຖ່າຍຄລິບ ຖ່າຍວິດີໂອກັບໝູ່ໄດ້ເນາະ. ບໍ່ວ່າຈະເປັນຕອນເຊົ້າ ເຮົາກໍຕ້ອງເລີ່ມງານຕັ້ງແຕ່ເວລາທີ່ 9 ໂມງ ຕ້ອງເຮັດງານ 5 ໂມງເຄິ່ງ ຫຼື 6 ໂມງກໍກັບມາຮອດເນາະນະ. ມັນກໍຊິວົນຢູ່ແບບນີ້ກ່ອນ ເຮົາຈຶ່ງຈະສາມາດໄປເຮັດສ່ວນຕົວເຮົາ ເລື່ອງສ່ວນຕົວເຮົາໄດ້ເນາະ. ຖ້າມື້ໃດມີງານເລັ່ງ ເຮົາກໍຕ້ອງຕື່ນແຕ່ 7 ໂມງ ເຮົາກໍຕ້ອງເຮັດກ່ອນ ອັນນີ້ເຮົາກໍຕ້ອງຕື່ນໄປເຮັດເນາະນະ. ຫຼືວ່າມື້ໃດມີງານເລັ່ງ ອາດຈະຕ້ອງເລີກສັກ 6 ໂມງ ທຸ່ມໜຶ່ງ ມັນກໍເປັນໄດ້ຄືກັນເນາະນະ. ສ່ວນຊ່ວງນີ້ງານເຈົ້ານາຍບ່າວແຈັບເອງກໍບໍ່ຄ່ອຍຫຼາຍນະ ກໍບໍ່ຄ່ອຍຫຼາຍມາເປັນປີໆແລ້ວນະທຸກຄົນ. ຕ້ອງຍອມຮັບວ່າເພິ່ນອາດຈະບໍ່ຄ່ອຍໄປຂາຍຂອງປານໃດນະ ມັນກໍເລີຍເຮັດໃຫ້ງານທີ່ລູກຄ້າສັ່ງກໍບໍ່ຄ່ອຍຫຼາຍ. ເຮົາກໍເລີຍວ່າຕຽມຂອງກໍຊິແລ້ວໄວແດ່ ແຕ່ກໍຈະໄວສ່ຳໃດມັນກໍຕ້ອງຮອດເວລາກວ່າຈະໄດ້ເລີກຄືກັນແຫຼະເນາະທຸກຄົນເນາະ. ມັນກໍມີຫຼາຍຢ່າງໃຫ້ເຮົາເຮັດຄືກັນຫັ້ນນະ ກວາດບ້ານຖູບ້ານ ລະອາບນ້ຳໃຫ້ນ້ອງມົງນ້ອງໝາ ລ້າງລົດລ້າງຫຍັງ ເຮົາກໍມີພາລະກິດອື່ນນະ ໃຫ້ມັນເຖິງເວລາມັນນັ້ນແຫຼະເນາະທຸກຄົນເນາະ. ເວັ້ນເສຍແຕ່ມື້ໃດເຮົາມີທຸລະຈິງໆ ເຮົາຂໍເຖົ້າແກ່ ເພິ່ນກໍໃຫ້ໄດ້ຄືກັນນະທຸກຄົນເນາະ. ອັນນີ້ຄືສິ່ງທີ່ບ່າວແຈັບປະຕິບັດໃນແຕ່ລະວັນເນາະທຸກຄົນເນາະ. ກໍຢາກອະທິບາຍໃຫ້ທຸກຄົນ ຫຼາຍຄົນທີ່ຍັງສົງໄສຢາກຖາມວ່າ ໂອ້ ບ່າວແຈັບເຮັດຢູທູບເຕັມຕົວແລ້ວບໍ່? ບ່າວແຈັບຄືໄປບ່ອຍແທ້ ຄືຫຍັງແທ້ນະ? ຈິງໆບໍ່ແມ່ນນະ ຄືການແບ່ງເວລາທີ່ຄ່ອນຂ້າງທີ່ຈະຕື່ນເຊົ້າ ນອນເດິກ ນອນເດິກຕື່ນເຊົ້າ ແບບນີ້ຂອງບ່າວແຈັບຕັ້ງແຕ່ທຳຢູທູບມາແລ້ວນະທຸກຄົນເນາະ. ເວັ້ນເສຍແຕ່ວ່າມື້ໃດແບບຊ່ວງໃດງານຫຼາຍອີ່ຫຼີເນາະຫັ້ນນະ ກໍຕື່ນເດິກ ລຸກເຊົ້າ ນອນເດິກລຸກເຊົ້າຄືເກົ່າ ແຕ່ວ່າບໍ່ໄດ້ລົງຄລິບຫຼາຍເທົ່ານັ້ນເອງເນາະທຸກຄົນເນາະ. ນີ້ແຫຼະກໍຄືຢູທູບເບີແຮງງານລາວເນາະທຸກຄົນເນາະ ກໍຊິເປັນປະມານນີ້. ສ່ວນຄົນອື່ນບໍ່ຮູ້ ຄົນອື່ນເຂົາອາດຈະເກັ່ງກໍໄດ້ ບາງຄົນເຂົາທຳຄລິບແບບສາມາດຖ່າຍແລ້ວກໍລົງໄດ້ເລີຍເນາະນະ ບໍ່ຕ້ອງໄປຕັດ ບໍ່ຕ້ອງໄປລຽບລຽງຫຍັງເລີຍ ກໍລົງໄດ້ເລີຍ. ບາງຄົນກໍຕັດເກັ່ງເນາະນະ ເປັນຄົນທີ່ຕັດເກັ່ງ ເປັນຄົນທີ່ມີຄວາມສາມາດໃສ່ລາຍລະອຽດຫຍັງລົງໄປໄດ້ເກັ່ງ. ບ່າວແຈັບບໍ່ຄ່ອຍມີຄວາມສາມາດເລື່ອງໂຊຊຽວເທົ່າໃດ ແຕ່ວ່າອາໄສແບບວ່າຄູພັກຫຼັກຈຳບ້າງເນາະທຸກຄົນເນາະ ກໍເລີຍອາດຕ້ອງໃຊ້ເວລາ ຕ້ອງໃຊ້ຄວາມພະຍາຍາມກວ່າຄົນອື່ນແດ່ເນາະທຸກຄົນເນາະ. ແລະກໍອີກຢ່າງ ບ່າວແຈັບເອງກໍອາດຈະເປັນຄົນທີ່ຄວາມຮູ້ບໍ່ສູງເນາະນະ ຄວາມຮູ້ບໍ່ສູງ ແລ້ວກໍອາດຈະຂາດສະເໜ່ເນາະ ໃນຄຳເວົ້າເນາະ ໃນສິ່ງຕ່າງໆ ກໍເຮັດໃຫ້ອາດຈະບໍ່ມີ FC ແໜ້ນໜາຄືຄົນອື່ນເນາະ. ແຕ່ກໍຍັງຂອບຄຸນເນາະ ທຸກຄົນ ທຸກກຳລັງໃຈທີ່ຍັງຢູ່ກັບບ່າວແຈັບ ຄຽງຂ້າງບ່າວແຈັບ ແລ້ວກໍຜັກດັນຕັ້ງແຕ່ວັນແລກຈົນຮອດມື້ນີ້ເນາະ. ກໍຖືວ່າສ່ຳນີ້ກໍພູມໃຈຂະໜາດທຸກຄົນ ດີໃຈຂະໜາດທຸກຄົນເນາະ ດີໃຈຂະໜາດ. ບ່າວແຈັບເອງກໍຍັງຈະຕ້ອງທຳໜ້າທີ່ ທຳໃນຄວາມມັກຄວາມຊອບຂອງບ່າວແຈັບ ໄປຖ່າຍສະຖານທີ່ຕ່າງໆເນາະທຸກຄົນເນາະ ສະຖານທີ່ທ່ອງທ່ຽວຕ່າງໆ ຫຼາຍໝ່ອງຫຼາຍບ່ອນມາຝາກທຸກຄົນເຊັ່ນເຄີຍເນາະທຸກຄົນເນາະ. ປະຕິບັດໜ້າທີ່ຕາມຄວາມມັກຄວາມຊອບມານຳສະເໜີສູ່ພີ່ໆນ້ອງໆ ປ້າລຸງໄດ້ເບິ່ງໄດ້ຊົມນຳກັນ ແລ້ວກໍຝາກເປັນກຳລັງໃຈບ່າວແຈັບເດີທຸກຄົນເນາະ ຝາກເປັນກຳລັງໃຈໃຫ້ບ່າວແຈັບແດ່ ກໍກົດໄລກົດແຊ ຄອມເມັນເນາະທຸກຄົນເນາະ. ເມດຕາບ່າວແຈັບໂດຍການບໍ່ກົດຂ້າມໂຄສະນາ ຖ້າໄດ້ກໍຄົງຈະເປັນເລື່ອງດີເນາະທຸກຄົນເນາະ ເປັນເລື່ອງທີ່ໜ້າຂອບຄຸນ ເປັນເລື່ອງທີ່ຕ້ອງຂອບຄຸນ ແລ້ວກໍຍົກມືຖ້ວມຫົວເນາະທຸກຄົນເນາະ. ສຳລັບຄລິບວິດີໂອນີ້ ບ່າວແຈັບຢາກຝາກທຸກຄົນໄວ້ປະມານນີ້ເນາະທຸກຄົນເນາະ. ເປັນບັນຍາກາດຍາມຄ່ຳຄືນທີ່ຖະໜົນເທບາລັກເນາະທຸກຄົນເນາະ ຊ່ວງບິກຊີສະພານໃໝ່ ຕົງນີ້ກໍບໍ່ໄກປານໃດເນາະທຸກຄົນເນາະ. ຖ້າຈະໄປທາງນີ້ກໍວັດຊະລະພົນເນາະທຸກຄົນ ສຸຂາພິບານ ວັດຊະລະພົນ ກໍບໍ່ໄກປານໃດເນາະຫັ້ນນະ. ແລ້ວກໍມື້ນີ້ບັນຍາກາດຍາມຄ່ຳຄືນ ຝາກພີ່ນ້ອງໄວ້ສ່ຳນີ້. ຂໍແຈັບລາທຸກຄົນໄປກ່ອນ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ພີ່ນ້ອງເດີ.